ມື້ນີ້ກໍໄດ້ເວລາເນາະທຸກຄົນ ຊິເອົາສັງກະສີເກົ່າທີ່ວ່າໂຮງສີມັນລົ້ມລົງມື້ນັ້ນເນາະ ເຮົາກໍມ້າງປະໄວ້ ເພື່ອວ່າຊິອອກໄປເຮັດຖຽງນາແຫຼະ ບັດນີ້ທຸກຄົນເອີຍເນາະ. ມື້ນີ້ເຫັນອາກາດດີແດ່ ຝົນບໍ່ຕົກ ກໍເລີຍວ່າຊິຂົນອອກໄປ ເພາະວ່າຢູ່ສວນຍັງບໍ່ທັນມີບ່ອນພັກບ່ອນເຊົາເດີ. ເວລາອອກໄປສວນກັບລູກກັບເມຍເນາະ ຝົນຕົກກໍຕ້ອງໄດ້ຫຼົບກັນໄປດີ້ຢູ່ເຮືອນແມ່ເຖົ້າກ່ອນເນາະ ທີ່ວ່າເຮືອນເພິ່ນຢູ່ຂ້າງສວນຫັ້ນແຫຼະ. ແຕ່ວ່າຕອນນີ້ເຮົາມີແຜນຊິສ້າງກະຕູບນ້ອຍ ຫຼືວ່າຖຽງນານ້ອຍຂຶ້ນມາເນາະ ພໍໄດ້ມີບ່ອນກິນເຂົ້າກິນນ້ຳ ແລ້ວກະຫຼົບແດດຫຼົບຝົນ ເວລາເຮົາເຮັດວຽກເມື່ອຍຈັ່ງຊີ້ນະທຸກຄົນ. ກໍເລີຍວ່າຊິຂົນອອກໄປໃຫ້ມັນເບິດ ສັງກະສີເຮົາກໍຫຼາຍເຕີບແລ້ວທຸກຄົນ ເພາະວ່າໂຮງສີເກົ່າພໍ່ເຖົ້າເນາະ ມັນຜູມັນພັງ ແລ້ວມັນໂຍດລົງມື້ກ່ອນ ກໍເລີຍວ່າມ້າງປະໄວ້. ເວລາອອກໄປສວນແນມເບິ່ງ ມັນກໍໂລ່ງຫູໂລ່ງຕາເນາະ ບໍ່ມີບ່ອນພັກບ່ອນເຊົາ ກໍເລີຍວ່າຊິປຸກຖຽງນ້ອຍນີ້ຂຶ້ນກ່ອນ ພໍໄດ້ຢູ່. ຫຼັງຈາກນັ້ນເນາະ ຖ້າວ່າມີທ່າແຮງທີ່ດີ ກໍຊິເຮັດບ້ານສວນຂຶ້ນມາຫຼັງໜຶ່ງເນາະ ຕາມຄວາມຝັນຂອງເມຍແຫຼະ ວ່າຢາກມີບ້ານສວນ. ຖ້າສວນເຮົາແລ້ວມື້ໃດເນາະ ເຄື່ອງປູກຂອງຝັງເຮົາມັນເປັນຮູບເປັນຮ່າງ ຫຼືວ່າມັນຄົບເບິດແລ້ວເນາະທຸກຄົນ ໜອງປູໜອງປາ ແຜນວ່າຊິລ້ຽງ ຖ້າວ່າເຮົາເຮັດແລ້ວໄວ້ເບິດ ມັນກໍຈຳເປັນຕ້ອງໄດ້ໄປຢູ່ພຸ້ນແຫຼະທຸກຄົນເອີຍ. ອະນາຄົດເນາະ ຕ້ອງໄດ້ໄປນອນເຝົ້າ ໄປນອນເບິ່ງ ເວລາຕື່ນຂຶ້ນມາ ເຮົາກໍໄດ້ຍ່າງເຮັດຫັ້ນເຮັດນີ້ຢູ່ໃນສວນ. ຕັ້ງແຕ່ເຮັດສວນຂຶ້ນມາ ກໍໃຊ້ຊີວິດນີ້ຢູ່ສວນຫຼາຍກວ່າຢູ່ບ້ານເນາະ ເວລາອອກໄປກໍຈົນຄ່ຳຈັ່ງໄດ້ມາ. ບອກເລີຍວ່າຖ້າຖຽງນານ້ອຍຂອງຂ້ອຍເຮັດແລ້ວສຳເລັດນີ້ ຂ້ອຍຄົນແລກແຫຼະທີ່ຊິອອກໄປນອນຢູ່ພຸ້ນເນາະ ມັນງຽບສະຫງົບ ບໍ່ໄດ້ລົບກວນຜູ້ໃດ ບໍ່ມີຫຍັງມາລົບກວນເຮົາ ແຖມຍັງໄດ້ຟັງສຽງກົບສຽງຂຽດຮ້ອງເວລາກາງຄືນ. ໂອ້ຍ ທຸກຄົນເອີຍ ຫາໃສບໍ່ໄດ້ເນາະ ຊີວິດທຳມະຊາດແບບນີ້ ເພາະວ່າເຮົາກໍເຄີຍເຮັດໄຮ່ເຮັດນາເນາະ ເຄີຍຢູ່ກັບທຳມະຊາດມາກ່ອນ ການປັບໂຕມັນກໍສຳບາຍທຸກຄົນເອີຍ. ຖ້າວ່າບາງຄົນທີ່ວ່າຍັງບໍ່ເຄີຍຢູ່ແບບນີ້ ເວລາອອກມາຢູ່ໄຮ່ຢູ່ສວນນີ້ ເຂົາກໍປັບໂຕຍາກເນາະ. ເອົາ ກໍຖືວ່າສຳເລັດເນາະ ການຂົນສັງກະສີຂອງເຮົາອອກມາ. ຫຼັງຈາກນັ້ນມາກໍຊິມາຕັດໜໍ່ໄມ້ເນາະ ເພາະວ່າໄດ້ຍິນແມ່ເຖົ້າເພິ່ນວ່າຢາກຊຸບບໍ ກໍເລີຍວ່າຕັດໄປໃຫ້ເພິ່ນກ່ອນ ເພິ່ນຊິໄປເຜົາໄຟ ແລ້ວກໍຊິຄ່ຽນປະໄວ້ເນາະ ເວລາຢາກເຮັດຊຸບ ຢາກເຮັດໝົກ ມັນກໍສຳບາຍ ເພິ່ນວ່າ. ຊ່ວງນີ້ໜໍ່ໄມ້ຂອງເຮົາມັນກໍເກີດຫຼາຍໆ ທຸກຄົນເອີຍເນາະ ເປັນໜໍ່ເປັນຫຍັງເຕັມຢູ່ໃນຫັ້ນເນາະ ເພາະວ່າຝົນຕົກດິນ ແຖມບວກຝຸ່ນມາໃສ່ອີກ. ທີແລກຂ້ອຍກໍຄິດຢູ່ ຄັນວ່າແມ່ເຖົ້າເພິ່ນບໍ່ຢາກແກງ ບໍ່ຢາກເຮັດຫຍັງນີ້ ຂ້ອຍກໍຊິປະໃຫ້ມັນປົ່ງໜໍ່ເປັນລຳແກ່ເນາະ ພໍໄດ້ໃຊ້ໄມ້ໃຊ້ລຳມັນ. ແຕ່ວ່າເພິ່ນວ່າ ໂອ້ຍ ຢາກຊຸບໄວ້ຫຳເອີຍ ໄປເອົາມາໃຫ້ແມ່ແດ່ ເພິ່ນວ່າຊິເຜົາຫັ້ນນະ ເລີຍວ່າອອກໄປເອົາມາໃຫ້ເພິ່ນ. ໂອ້ຍ ຊ່ວງນີ້ກໍເປັນຫຼາຍແຮງເນາະ. ໜໍ່ໄມ້ນີ້ຖ້າວ່າເຮົາຮັກສາດີໆ ໃສ່ຝຸ່ນຫົດນ້ຳ ບອກເລີຍວ່າກິນຕະຫຼອດປີເດີທຸກຄົນເດີ ເພາະວ່າມັນມັກຄວາມຊຸ່ມ ແລ້ວກໍໃສ່ຝຸ່ນໃຫ້ມັນງາມໆນີ້ ແຕກໜໍ່ຂຶ້ນໄວ. ແຕ່ວ່າຫຼັງຈາກນັ້ນມາກໍມາຍ່າງເບິ່ງນາເນາະ ທີ່ວ່າເຮົາຫວ່ານເຂົ້າໄປໄດ້ 1 ອາທິດເນາະທຸກຄົນ ນີ້ເຂົ້າກໍເລີ່ມແຕກຂຶ້ນມາແລ້ວເດີ. ເຮົາກໍລົງໄປສ່ອງເບິ່ງວ່າ ເອົາ ມັນຊິໄດ້ຜົນຢູ່ບໍ່ ກໍຖືວ່າກໍແຕກຂຶ້ນມາຢູ່ເນາະ. ຫຼັງຈາກທີ່ວ່າຫວ່ານໄປລອບທີສອງແລ້ວທຸກຄົນເອີຍ ແລ້ວກໍມາເບິ່ງໜອງບົວຂອງເມຍເນາະ ເພາະວ່າປ້ານໃຫ້ເພິ່ນແລ້ວມື້ກ່ອນ ຍັງບໍ່ທັນໄດ້ເອົາດິນໃສ່ຄູກາງ ກໍເລີຍວ່າມາຂົນດິນໃສ່ອີກຈັກໜ່ອຍກ່ອນ ກ່ອນຈະກັບ. ທີແລກກໍວ່າຈະກັບເລີຍເນາະ ແຕ່ວ່າຍ່າງມາເຫັນເບ້ຍຫຼອກອັນສັ້ນເນາະ ທີ່ວ່າເຮົາຫວ່ານປະໄວ້ ມັນກໍເກີດຂຶ້ນມາ ໂອ້ຍ ເປັນພຸ່ມຢູ່ທຸກຄົນເອີຍ. ກໍເລີຍວ່າເອົາໄປຕັດໄຜ່ມາເຮັດຄ້າງໃຫ້ກ່ອນ ເພື່ອວ່າຢາກໃຫ້ມັນທາວຄ້າງທາວເຄືອຂຶ້ນໄປເນາະ. ເວົ້າແລ້ວຕົ້ນໄມ້ໃບຫຍ້າຢູ່ໃນສວນນີ້ ປູກຍັງບໍ່ໄດ້ຮອດ 20% ຂອງພື້ນທີ່ເນາະທຸກຄົນ ຍັງຊິຫາມາປູກຫຼາຍສິ່ງຫຼາຍຢ່າງຢູ່ ຢາກໃຫ້ແບບວ່າເຂົ້າມາແລ້ວມັນເຫັນເປັນສວນແບບມີຕົ້ນໄມ້ ມີຜັກ ມີໝາກໄມ້ໄວ້ກິນຈັ່ງຊີ້ນະທຸກຄົນ. ກໍເລີຍວ່າເອົາ ຄ່ອຍເຮັດໄປເນາະ ດຽວມື້ໜຶ່ງມັນກໍສຳເລັດເອງ. ຈັ່ງໃດກໍຝາກໝູ່ເພື່ອນ FC ທຸກຄົນ ຝາກຕິດຕາມໄວ້ແດ່ເດີ ຖ້າເບິ່ງບັດມື້ມັນສຳເລັດ ຢາກໃຫ້ທຸກຄົນນະມາເຫັນນຳກັນວ່າມັນຊິອອກມາຮູບຮ່າງແບບໃດ ໜ້າຕາແບບໃດ. ຫຼັງຈາກນັ້ນມາກໍໄປຕັດເອົາມາອີກເນາະ ໄມ້ໄຜ່ໃຫ້ມັນບໍ່ພໍ ເພື່ອວ່າຊິມາເຮັດຄ້າງມັນໂຕນີ້ ເພາະວ່າຢາກໃຫ້ມັນທາວຂຶ້ນມາ ແລ້ວກໍເຮັດເປັນຄ້າງໃຫ້ມັນເດືອຕາມຄ້າງຢູ່ເທິງເນາະທຸກຄົນ ແລ້ວກໍເຮັດເປັນພຸ່ມໃຫ້ມັນລົງ ກໍຄືຊິງາມຢູ່ເນາະ. ຫຼັງຈາກທີ່ວ່າມັນເປັນຫຼອກເປັນຫຍັງແລ້ວ ເຮົາກໍຊິເກັບຫຼອກມັນມາເຮັດຊາໄວ້ດື່ມຍາມເຊົ້າເນາະ ເພາະວ່າມັນມີສັບພະຄຸນຫຼາຍເດີ ດອກອັນຊັນນີ້ເນາະ. ຫຼັງຈາກນັ້ນມາກໍມາກ່າຍນີ້ເດ້ທຸກຄົນ ເຫັນບໍ່ ກ່າຍຄ້າງມັນເດີ. ນີ້ເວລາຕອນນີ້ກໍຊິຄ່ຳແລ້ວໄດ໋ທຸກຄົນ. EP ນີ້ກໍຈົບພຽງເທົ່ານີ້ເນາະ ດຽວມາພໍ້ກັນໃໝ່ໃນ EP ຕໍ່ໄປເດີ ວ່າເຮົາຈະເຮັດຫຍັງແດ່ຢູ່ໃນບ້ານສວນຂອງເຮົາ. ສຳລັບມື້ນີ້ຂໍໂຕກັບບ້ານກ່ອນ.